ສະບາຍດີ ມື້ນີ້ເຮົາໄດ້ອໍເດີ ລູກຄ້າສັ່ງເປັນເຟັມລະບາຍສີມາແບບນີ້ເນາະ ເປັນລາຍ 10 ເຊັດເນາະ ລາຍ 10 ເຊັດແບບນີ້ເນາະ. ຕົວນີ້ຈະເປັນຮູບຄໍເລີເນາະ ເປັນຕົວລະບາຍສີກັນເນາະ. ຕົວນີ້ຈະເປັນຂັ້ນຕອນເນາະ ຕົວນີ້ຈະເປັນ ຂ້າງໃນຈະເປັນໄມ້ເນາະ ເປັນໄມ້ທີ່ເຮົາຍິງເປັນສີ່ຫຼ່ຽມຊີ້ເນາະ ແລ້ວຂຶງດ້ວຍຜ້າຊີ້ ແລ້ວກໍສຸດທ້າຍຂັ້ນຕອນ ແລ້ວເຮົາກໍພິມຮູບໃສ່ແບບນີ້ເນາະ. ທາງຮ້ານເຮົາຈະມີຫຼາກຫຼາຍແບບໃຫ້ເລືອກເນາະ ຢູ່ຂ້າງຫຼັງກໍມີເປັນຕົວຢ່າງ. ຖ້າວ່າລູກຄ້າສົນໃຈເນາະ ເປັນເຟັມລະບາຍສີແບບນີ້ນະ ຖ້າລູກຄ້າບໍ່ມັກລາຍທີ່ຮ້ານເຮົາມີເນາະ ກໍສາມາດສົ່ງຮູບ ຫຼືວ່າເຮົາມີລາຍທີ່ເຮົາມັກຫັ້ນນະ ສາມາດສົ່ງມາໃຫ້ທາງຮ້ານເຮົາພິມໃຫ້ໄດ້ ເຮົາຈະພິມຕາມລູກຄ້າມັກໄດ້ເນາະ ຕາມລູກຄ້າຕ້ອງການເລີຍ. ຕົວນີ້ເປັນອໍເດີລູກຄ້າສັ່ງມາເນາະ ຈະມີປູນປັ້ນເນາະ ຕົວນ້ອຍຕົວໃຫຍ່ ຈະເປັນເຊັດໃຫ້ກັນເນາະ. ຕົວນີ້ກໍຈະເປັນເຊັດ ເຮົາສົ່ງໃຫ້ລູກຄ້າໄປເປັນເຊັດຊີ້ເນາະ ລູກຄ້າໄປທາຢູ່ບ້ານໄດ້ເລີຍເນາະ ຈະເປັນເຊັດສີແກະທາໄດ້ເລີຍ. ຕົວນີ້ເປັນສີສຳເລັດຮູບເນາະ ຕົວນີ້ຈະເປັນນ້ອຍ ເຊັດນ້ອຍ ຕົວນີ້ກໍຈະເປັນເຊັດຊີ້ເນາະ ມີຫຼາກຫຼາຍແບບໃຫ້ເລືອກຢູ່. ຖ້າລູກຄ້າສົນໃຈແບບໃດກໍສາມາດສັ່ງ ຫຼືວ່າເຂົ້າມາເບິ່ງໃນຮ້ານເຮົາກໍໄດ້ເນາະ ກໍຈະມີຫຼາກຫຼາຍແບບໃຫ້ເລືອກຢູ່. ສຸດທ້າຍກໍຂໍຂອບໃຈເນາະ ສຳລັບລູກຄ້າທຸກຄົນເນາະ ທີ່ອຸດໜູນ ແລ້ວກໍທຸກ FC ທີ່ກົດໄລ້ກົດແຊເນາະ ຂອບໃຈຫຼາຍໆ.